ເລື່ອງນີ້ຫຼາຍຄົນກໍຕັ້ງຄຳຖາມນະທຸກຄົນນະ ເລື່ອງຄົນລາວທັງເຈັດຊີວິດທີ່ຕິດພາຍໃນຖ້ຳທຸກຄົນເນາະ. ຫຼາຍຄົນກໍຕັ້ງຄຳຖາມວ່າ ຫົວໜ້າຈີນ ຫຼືວ່າເຖົ້າແກ່ຈີນຢູ່ໃສ ຜູ້ທີ່ວ່າຈ້າງແຮງງານລາວເຮົາໄປຫາຄຳ ທຸກຄົນເອີຍເນາະ ໄດ້ຄ່າຈ້າງວັນລະ 150 ບາດ ພີ່ນ້ອງ. ມັນຄຸ້ມຄ່າກັບຊີວິດບໍ່ທຸກຄົນ? ມັນສ່ຽງສ່ຳໃດທຸກຄົນ? ການທີ່ເຮົາຕ້ອງມຸດອຸໂມງມຸດຖ້ຳ ເພື່ອຫາຄຳມາໃຫ້ກັບເຖົ້າແກ່ຈີນ ດ້ວຍໄດ້ຄ່າຈ້າງວັນລະ 150 ບາດ ພີ່ນ້ອງ. ຫຼາຍຄົນຕັ້ງຄຳຖາມມາວ່າ ພໍເກີດເຫດເກີດເລື່ອງແບບນີ້ແລ້ວ ເຖົ້າແກ່ຈີນຫາຍໄປໃສ? ບໍ່ເຫັນຮອດເງົາຫົວເຖົ້າແກ່ຈີນ ບໍ່ມີໃຜມາຊ່ວຍເຫຼືອຄົນລາວທີ່ຕິດພາຍໃນຖ້ຳເລີຍ ເຫັນແຕ່ຄົນໄທ ພີ່ນ້ອງ. ອັນນີ້ຄືເລື່ອງຈິງເດີທຸກຄົນເດີ ຄືເລື່ອງຈິງພີ່ນ້ອງ. ພວກເຈົ້າເຫັນຫຼືຍັງບັດນີ້? ເບິ່ງໄວ້ເດີ ຜູ້ທີ່ມັກເຮັດວຽກເຮັດງານໃຫ້ກັບຄົນຈີນ ເຖົ້າແກ່ຈີນ ຈັ່ງຊັ້ນຈັ່ງຊີ້ນະ. ຕອນເຂົາຢາກໄດ້ເນາະ ເຂົາກໍເວົ້າດີ ແມ່ນບໍ່ທຸກຄົນ? ພໍມັນເກີດເຫດການແບບນີ້ແລ້ວ ເຫັນບໍ່? ທີມກູ້ໄພຈີນ ຫຼືວ່ານາຍຈ້າງຄົນຈີນ ມາອຳນວຍຄວາມສະດວກໃຫ້ກັບທີມກູ້ໄພໄທທີ່ມາຊ່ວຍເຫຼືອຄົນລາວເຮົາທີ່ຕິດພາຍໃນຖ້ຳທຸກຄົນ. ບໍ່ໄດ້ຮັບຜິດຊອບຊີວິດຄົນລາວເຮົາເລີຍທຸກຄົນເອີຍເນາະ. ອັນນີ້ຄືເລື່ອງຈິງເດີພີ່ນ້ອງເດີ. ບໍ່ຕ້ອງດຣາມາ ແລະ ບໍ່ຕ້ອງເວົ້າວ່າຂ້ອຍນີ້ບໍ່ດີ ຫຼືວ່າດ່າໃຫ້ກັບຄົນນັ້ນຄົນນີ້. ຂ້ອຍບໍ່ໄດ້ດ່າ ແຕ່ຂ້ອຍຢາກບອກໃຫ້ຄົນລາວເຮົາຫຼາຍໆຄົນໄດ້ຮູ້ວ່າ ການທີ່ເຮັດວຽກກັບເຖົ້າແກ່ຈີນນີ້ທຸກຄົນ ມັນສ່ຽງເດີພີ່ນ້ອງເດີ. ໜຶ່ງ ສ່ຽງເລື່ອງເງິນເດືອນ, ສອງ ສ່ຽງເລື່ອງຊີວິດເຮົາພີ່ນ້ອງເອີຍເນາະ. ເພາະວ່າພວກຄົນຈີນນີ້ມັນບໍ່ຄືຄົນໄທ ຫຼືວ່າຄົນລາວເຮົາເດີພີ່ນ້ອງເດີ. ເຂົາບໍ່ມີຈິດໃຈແບບວ່າ ຫຼືວ່າໃຕ້ສຳນຶກຄືກັບເຮົາເດ້ທຸກຄົນ. ນີ້ຄືທີມຮີໂຣນະ ທີມກູ້ໄພຈາກປະເທດໄທ ຮີໂຣໃນດວງໃຈຄົນລາວຫຼາຍໆຄົນ ພີ່ນ້ອງເບິ່ງເອົາ ເຫັນບໍ່? ຊ່ວຍເຫຼືອຄົນລາວເຮົາທີ່ຕິດພາຍໃນຖ້ຳ ທີ່ຫາທອງຄຳໃຫ້ກັບຄົນຈີນ ແຕ່ຄົນຈີນບໍ່ມີຮອດເງົາຈັກຄົນວ່າຈະມາຊ່ວຍເຫຼືອການຄົ້ນຫາໃນຄັ້ງນີ້ທຸກຄົນເອີຍເນາະ. ຫຼາຍຄົນກໍຖາມ ຫຼາຍຄົນກໍຕັ້ງຄຳຖາມທຸກຄົນເນາະ. ອັນນີ້ຄືເລື່ອງຈິງ. ຢ່າໄປຫາເຮັດວຽກງານກັບຄົນຈີນເດັດຂາດ. ຢ່າໃຫ້ຄົນຈີນກິນຫົວເຮົາເດັດຂາດ. ຝາກເຕືອນພີ່ນ້ອງຊາວລາວ.